ວຽງເມືອງທ່ອງທ່ຽວອັນດັບຕົ້ນໆຂອງລາວ, ເຊິ່ງມີກິດຈະກຳ ແລະ ສະຖານທີ່ທ່ອງທ່ຽວຫຼາກຫຼາຍບ່ອນ. ແຕ່ໃນມື້ນີ້ທີມງານຂອງພວກເຮົາຈະພາທຸກຄົນໄປຈັດໜັກຈັດເຕັມກັບການຂີ່ສະລິງອັນຫວາດສຽວ ທີ່ຕື່ນເຕັ້ນແບບສຸດໆ, ເຂົ້າຖ້ຳນາງຟ້າທີ່ສວຍສົດງົດງາມປານນາງຟ້າລົງມາສ້າງ ຕາມຊື່ຖ້ຳນາງຟ້າເລີຍ. ພໍອອກຈາກຖ້ຳນາງຟ້າ ກໍມາລ່ອງເຮືອຄາຍັກຕໍ່ທີ່ສາຍນ້ຳຊອງ ແລະ ຕົບທ້າຍດ້ວຍການປີນຜາເງິນໃຫຍ່ທີ່ເຫັນເມືອງວັງວຽງອັນສວຍສົດງົດງາມ. ແລະ ທຣິບນີ້ທີມງານເຮົາເລືອກພັກທີ່ໂຮງແຮມ River View Hotel ວັງວຽງ ເຊິ່ງຈະມີຫຼາກຫຼາຍຫ້ອງ, ບໍ່ວ່າຈະມາດ່ຽວ, ບໍ່ວ່າຈະມາເປັນຄອບຄົວ ຫຼືວ່າຈະມາເປັນຄູ່ຮັກ ກໍເໝາະສົມ, ພ້ອມທັງວິວທີ່ເປີດໂຮງຢ້ຽມອອກມາແລ້ວ ບອກເລີຍວ່າອະລັງການສຸດໆເລີຍ. ບໍ່ວ່າຈະເປັນວິວຜາ, ບໍ່ວ່າຈະເປັນວິວເມືອງ, ບອກເລີຍວ່າຟິນສຸດໆ. ໂອເຄ, ສ່ຳນີ້ກໍເວົ້າມາຫຼາຍລະ, ເຮົາມາລຸຍກິດຈະກຳກັນເລີຍດີກວ່າ. ໂຕນີ້ກ່ອນ ໃສ່ເຊບຕີ້ ເພື່ອເວລາຂຶ້ນຕົ້ນໄມ້ເຮົາຕ້ອງມີການເຊບຕີ້ ແລ້ວກໍອັນນີ້ຈະເປັນປູເລ່ໃນການທີ່ເຮົາໃສ່ເວລາຂີ່ສະລິງໄປເນາະ ເຮົາຈະມີສອງສາຍທີ່ເກາະໄປ ສະນັ້ນເຮົາຈຶ່ງໃຊ້ປູເລ່ໂຕນີ້ສອງອັນເນາະ ອຸປະກອນເຮົາຕ້ອງມີ. ໂອເຄ ກຽມລຽງໂຕເລີຍເນາະ ກຽມຂຶ້ນຂຽງ. ໂອເຄເນາະ ຕອນນີ້ກະກິດຈະກຳທີໜຶ່ງຂອງເຮົາກະຂີ່ຊິບລາຍເນາະ ຂີ່ສະລິງເນາະ ແຕ່ວ່າຈັກເສັ້ນນັ້ນຂໍອຸບໄວ້ກ່ອນເນາະ ເພາະວ່າເຮົາມີເຊີໄພແນ່ນອນທຣິບນີ້ ມີຄົນຍ່ຽວ ແມ່ນຫວາ ມີຄົນຊິຍ່ຽວເຫ່ຍແນ່ນອນ. ໂອ້ ບໍ່ໃຈຕື່ນດອກ ແຕ່ເບິ່ງຊົງແລ້ວໃຜເກັ່ງກວ່າ. ໂອເຄເນາະ ດຽວເຮົາມາເບິ່ງເພິ່ນອະທິບາຍອີກບາດໜຶ່ງ ແລ້ວກໍຊິໄປກຽມໂຕຂຶ້ນກັນ. ບໍ່ເປັນຫຍັງ ຂີ່ສະບາຍຊິວໆ ຊົມໄປຈັ່ງຊີ້ ຖ້າເວລາເຮົາເງີຍຫົດຈັ່ງຊີ້ ມັນຈະຢ່ອນໂຕຈັ່ງຊີ້ ມັນຈະເກາະແຕ່ທາງລຸ່ມ ທາງເທິງມັນຈະບໍ່ເກາະ ສະນັ້ນເຮົາຕ້ອງເງີຍຈັ່ງຊີ້. ໂອເຄເນາະ ທີມງານເຮົາຄົບລະ ກຽມຂຶ້ນ ໄດ້ໄໝ? ໄດ້ລະ. ເຊບຕີ້ ໂອເຄ ໄປ ໃຫ້ເພິ່ນຂຶ້ນໄປກ່ອນ ດຽວເຮົານຳຫຼັງ. ໂອເຄເນາະ ທີມງານເຮົາກໍທະຍອຍໄປລະ ນີ້ ໃຫ້ເບິ່ງອີກ ນີ້ ໄປເລີຍ. ໂອເຄ ໄປ. ເອົາ ແອດມິນອາລາວເຮົາ ແອດມິນອາລາວ ຢ່າຍ້າຍຂຶ້ນມາ ເບິ່ງເດີ ຢ່າຍ່ຽວເຫ່ຍກາງອັນສະລິງເດີ. ລອງຈັບເຊືອກອັນນີ້ເນາະ ໂອ້ ຫຼົງເດ້ນີ້ ວ່າເຄີຍຂີ່ຈັບອັນນີ້ນະ ຈັບອັນນີ້ກໍໄດ້ຕິບໍ່? ບໍ່ໄດ້ເນາະ ບໍ່ໄດ້ ຈັບແຕ່ນີ້ເອົາເນາະ ປ່ອຍເລີຍຫວາ? ປ່ອຍເລີຍ ປ່ອຍເລີຍ ຢ່າຟ້າວເດີ ບໍ່ ເຄີຍແຕ່ຈັບອັນນີ້ ເອົາໜຶ່ງ ກໍຈັບຕົວນີ້ແຫຼະ ບໍ່ຈັບໄດ້ ບໍ່ຈັບແລ້ວ ຊິໄປຈັບ ເຂົາບໍ່ໃຫ້ຈັບ ຢ້ານມືຈະຫຼຸດລົງໄປນີ້ ເຮີ້ຍ ສາມ ສອງ ດຽວໆ ນີ້ໜຶ່ງ ຖ່າຍວິດີໂອກ່ອນ ສາມ ເດ້ ວ່າເນາະ ລາວເດີ ສາມ ສອງ ໜຶ່ງ ໄປ. ອີ່ຫຍັງ ຮູ້ແຕ່ວ່າດຽວລະມິດເລີຍ ມິດເລີຍ. ໄປໆ ຜູ້ໃດຊິໄປກ່ອນ? ໂອເຄ ມາ ດຽວຂ້ອຍໄປກ່ອນກໍໄດ້ ເອົາ ມຸມນີ້ມັນໄກ ໄປກ່ອນເນາະ ກໍໂລດ ໂອເຄ ມາ ບັດນີ້ຮອດຂຽນເຮົາແລ້ວເນາະ ກຽມໂຕໄປ ແລ້ວບອກເດີ ເອົາລັດຄິວໄວ້ກ່ອນ ບໍ່ຮູ້ແລ້ວ ມາຮອດ ເອົ້າ ສາມ ສອງ ໜຶ່ງ ໂອເຄ ຢ້ຽມ ໄປ. ໂອ້ ເສັ້ນທຳອິດຮອດແບບນິ້ມນວນ ເສັ້ນທຳອິດນີ້. ດຽວເບິ່ງເສັ້ນທີສອງເນາະ ມັນຊິເປັນຈັ່ງໃດ. ເສັ້ນທີສອງນີ້ ຢ້ານໂດດໃສ່ຕົ້ນໄມ້ຢູ່ ເສັ້ນທີສອງ. ໂອເຄ ຮອດລະ ດຽວຖ້າທີມງານເຮົາຄົນຕໍ່ໄປ. ບູ້ນ ສ່ຳນີ້ກະຢ້ານ. ນີ້ໄປຈັບອັນນີ້ ບໍ່ ຄັນເວລາປິ່ນລະຈັບອັນນີ້ບິດກະໄດ້ນີ້. ບິດໄປບິດມານີ້ ປິ່ນທຳມະດາເລີຍ. ໜ້າພີ່ ໂອເຄ ມາ ເຮົາໄປເສັ້ນຕໍ່ໄປ. ລືມກົດໂກໂປຣ. ໂອເຄ ຍ່າງຂຶ້ນໄປອີກ. ຍ່າງປ່າຍ່າງເຂົາ ຍັງວະ. ໂອ້ ເຈັບຫົວເຂົ່າເລີຍເວີຍ. ໂອເຄເນາະ ຍ່າງຂຶ້ນມາກະເກືອບ 50 ແມັດ ຖືວ່າສູງເຕີບນະ ຄັນຍ່າງຂຶ້ນພູກະ. ຕາຍທີ່ໄປຍ່າງຜາດ່າງ ບໍ່ໄດ້ອອກກຳລັງ ບໍ່ໄດ້ຍ່າງ. ໂອ້ ໂອເຄ ຮອດລະ. ມັນສູງກວ່າໝູ່ແທ້. ໂອ້ຍ ໂຕນີ້ສູງກວ່າໝູ່ຫວາ? ແມ່ນ. ວ້າຍ ສູງກວ່າໝູ່. ໂອເຄ ຈຶ່ງແມ່ນຫຍຸ້ງຍາກ ບອກນີ້ຫຍຸ້ງຍາກກວ່າໝູ່ນະ ໝໍນີ້ນະ. ພຸ້ນນະ ຈັກແມ່ນຫຍັງ ພຸ້ນ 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 ຈັກຊິເອົາກ້ອງເດ້ພຸ້ນນະ. ຢູ່ມືນີ້ກະມີກ້ອງ ຢູ່ມືນັ້ນກະມີກ້ອງ. ດີແຕ່ມຶງບໍ່ເອົາຄາບໃສ່ປາກອີກອັນໜຶ່ງເນາະ. ຈຶ່ງແມ່ນຫຍຸ້ງຍາກ. ໄປ ໄປ ເຈົ້າໄປ ເຈົ້າໄປ ເຈົ້າໄປ. ແສງກຳລັງງາມນະ. ມັນສຸດເລີຍ. ໂອ້ ໄປ ໄປ ໄປແລ້ວ. ໂອເຄ ມາ ບັດນີ້ເຖິງທີ່ເຮົາລະ. ດຽວແປງບ່ອນນັ່ງກ່ອນ ມັນຄືບໍ່ຂັດໆ. ໂອເຄ ມາ ໄປ. ໂອ້ ໄດ້ຄລິບໄປລົງຕິກຕັອກແລ້ວ. ສຸດຍອດຫຼາຍ ເລື່ອນໄປຈົນເຈັບມືພຸ້ນແຫຼະ ຂອງພວກເຮົານີ້. ບໍ່ມີຈັກເທື່ອແລ້ວແຫຼະ. ລົງຄືກັນອີກແລ້ວ. ລົງກ່ອນໂລດ ທິດໜ້າກໍຈຶ່ງຊິລົງ. ເຄີຍຮັບນ້ຳໜັກມາແລ້ວ 110 ກວ່າ ໃສ່ເສັ້ນດຽວເດ້. ເປີດເພງຟັງໄປແລ້ວ. ເອີຍ ຮອດຢ່າງປອດໄພ. ຕົ້ນໄຮ. ໂອເຄ ໄປເຮົາ ໄປເສັ້ນຕໍ່ໄປ ເສັ້ນທີສາມແລ້ວເນາະ. ໄປ ເສັ້ນທີສີ່. ສຸດຍອດຫຼາຍລະບົບເບຣກເຮົານີ້. ໂອ້ ກຽມເບິ່ງ ກຽມເບິ່ງທີມງານເຮົາເນາະ ວ່າຊິເປັນຈັ່ງໃດ. ອີກຄົນລະ. ເບິ່ງລະບົບເບກ ລະບົບເບກ. ເອີ ຢ່າ ຢ່າ ມາແຮງຫຼາຍ. ຢ່າ ເຈີລະບົບເບກ ມາແຮງຫຼາຍ. ເອີ ມາອີກແລ້ວ ມາອີກຄົນແລ້ວ ມາອີກຄົນແລ້ວ. ເບິ່ງເພິ່ນຊິແຂກຕາຍໄປເລີຍນີ້. ນັ້ນ ເຫັນບໍ່? ວ່າແລ້ວເພິ່ນຕ້ອງແຂກຕາຍໄປ ເຈີລະບົບເບກລຸ້ນໃໝ່. ເບກ ABS. ໂຫດຫຼາຍ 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 ລະບົບເບກລຸ້ນໃໝ່ຫຍັງວະ. ໂຕນີ້ ໄປ ເສັ້ນທີຫ້າ. ແຮງອີ່ຫຼີເນາະເສັ້ນນີ້ ຕາມທີ່ເພິ່ນບອກເລີຍວ່າເສັ້ນນີ້ແຮງ. ແຕ່ເຮົາກໍຜ່ານມາດ້ວຍດີເນາະ. ບໍ່ເບກເພິ່ນຊິຕື່ນ. ຢືນມາ ຢືນມາ. ຊົງໂຕບໍ່ຢູ່. ເສັ້ນທີຫົກ. ໂອ້ ດຢ່າງນິ້ມນວນເສັ້ນນີ້. ເອົາຕາເນາະ. ໂອ້ຍ ຍ່ຽວຊິຍ່ຽວ. ໂອ້ ຕາຍແລ້ວ. ເບິ່ງໝໍນີ້ ເບິ່ງໝໍນີ້. ຖ້າຄິດວ່າແມ່ນ ຖ້າຈະໄປໄດ້ຫຍັງ. ເຮີ້ຍ ເບິ່ງໜ້າ ໜ້າຈືດແລ້ວນີ້. ບໍ່ສຽວ ສຽວໂຕອື່ນບໍ່ສຽວ ມາສຽວໂຕນີ້. ນັ່ງລົງ ນັ່ງລົງ. ດຽວເບິ່ງດາບມັນ. ໂອ້ ທ່າງາມເລີຍ. ຍິ້ມໄດ້ໄໝ? ຍິ້ມແບບຢ້ານນະ. ຍິ້ມແດ່ ເຮັດໜ້າຢ້ານແດ່. ເຮີ້ຍ ຈະເອົາໄປລັກເງິນຄົນອື່ນໄໝ? ໂອເຄ ນັ່ງລົງ. ໄປ ໄປ. ຍໍໂຕລົງ ຍໍໂຕລົງ. ໂຕລົງ ບິນ. ຜຽນຮອດແລ້ວບັດນີ້ນະ. ຕຸບ ໂອເຄ ຮອດລະ. ໂອເຄ ກຽມ. ອັນນີ້ເສັ້ນທີ 7 ເນາະ ອັນນີ້ເນາະ ແມ່ນບໍ່? ເສັ້ນທີ 7. ເສັ້ນທີ 7 ໂອເຄ. ນັ່ງລົງ. ເສັ້ນທີ 7. ເດັກນ້ອຍແລ້ວ. ຮອດຢ່າງປອດໄພ. ເສັ້ນນີ້ຫວາບັດນີ້? ແມ່ນ ລົງໄປທາງລຸ່ມ. ເຫັນງາມດາກແຕ່ລະຄົນ. ສຽວສຸດເສັ້ນນີ້. ໂອເຄ ເຮົາມາຕໍ່ເສັ້ນສຸດທ້າຍເນາະ ເສັ້ນທີ 8. ເອີ ໄປເລີຍບັດນີ້. ຈັບຂຶ້ນໂທລະສັບນະ ໄປເດ້. ໂອເຄ ມາເສັ້ນສຸດທ້າຍ ໄປ. ເສັ້ນທີ 8 ສຸດທ້າຍ. ໂອເຄ ຮອດຢ່າງປອດໄພ ຮອດຢ່າງປອດໄພ. ໂອ້ຍ ຂອບໃຈທີມງານການສະແດງ. ໂອເຄ ໄປ ດຽວເຮົາລົງໄປທາງລຸ່ມຕໍ່ບັດນີ້. ໂອເຄ ທີມງານເຮົາຮອດຢ່າງປອດໄພໝົດທຸກຄົນ. ກຽມປົດເຊບຕີ້ ໄປຕໍ່ກິດຈະກຳຕໍ່ໄປ. ໂອເຄ ກິດຈະກຳຕໍ່ໄປຂອງເຮົາກໍຄືເຂົ້າຖ້ຳເນາະ. ໂອເຄ ຖ້ຳນາງຟ້າ. ດຽວມາເບິ່ງກັນວ່າຖ້ຳນາງຟ້າຊິເປັນຈັ່ງໃດ. ດຽວເກັບພາບບັນຍາກາດໃຫ້ເບິ່ງ. ແຕ່ບໍ່ຮູ້ເນາະ ເພິ່ນຊິມີໄຟສາຍໃຫ້ຫຼືບໍ່. ຄັນຖ້າບໍ່ມີໄຟສາຍໃຫ້ ມັນກໍອາດຈະມືດໜ້ອຍໜຶ່ງ, ແຕ່ວ່າມັນກໍຢູ່ທາງໃນ ມັນກໍຈະມີການໄຕ້ໄຟ. ເຂົ້າໄປເບິ່ງນຳກັນເນາະວ່າຊິເປັນຈັ່ງໃດ. ໂອເຄ ໄປກັນເລີຍ. ສ່ວນປະກອບເນາະ ແຕ່ລະຈຸດເຮົາຈະໄປ ຄັ້ງທີໜຶ່ງ ເຮົາຈະໄປເຈີຮູບໂຕນີ້ກ່ອນ. ຂອງແປກ ເຫັນບໍ່? ໄປແຕ່ເຫັນຫີນຄ້າຍຄືກັບຊ້າງ. ສະນັ້ນເຮົາຕ້ອງໄປເບິ່ງໄຮໄລໂຕນີ້ ເປັນຈຸດໄຮໄລຂອງຖ້ຳນາງຟ້າ. ແລ້ວອີກຢ່າງຖ້ຳໂຕນີ້ກໍມີຄວາມສວຍງາມ. ອັນນີ້ບໍ່ແມ່ນຊ້າງຕິ? ບໍ່ແມ່ນຊ້າງເນາະ ຄວາຍຊ້າງເນາະ ນັ້ນ. ອັນນີ້ເດ້ ອັນນີ້ເປັນອັນນັ້ນ ເປັນກາວຫົວໃຈ. ອັນນີ້ເປັນຫອຍທີ່ກ້ອນກັນຢູ່ພາຍໃນຖ້ຳເນາະ. ໂອເຄ ຈຸດນີ້ທີ່ເປັນໄຮໄລ. ໂອເຄ ຕອນນີ້ເຮົາກໍກຳລັງຍ່າງຂຶ້ນໄປຫາຖ້ຳ. ໂອ້ ດຽວແປັບໜຶ່ງ ເບິ່ງຕົ້ນບອນບັກໃຫຍ່ເນາະ. ໂອເຄ ມາ ນີ້ ນີ້ເນາະ ຖ້ຳ ຍ່າງເຂົ້າມາ. ດຽວເຮົາຊິເລຄອດກັນຍາວໆໄປເລີຍ ຈົນອອກປາກຖ້ຳຝັ່ງນັ້ນເລີຍ. ແມ່ນ ໂອ້ ບໍ່ມີເຕັມລຸ້ນນີ້ເນາະ. ເຂົ້າມາກະ ເພິ່ນກໍຊິໄຕ້ໄຟໃຫ້ແບບນີ້ເລີຍ. ນີ້ ງາມເນາະ ພຸ້ນນະ ຕ້ອງສີເຫຼືອງ. ນີ້ ໂອ້ ນີ້ຈຸດໄຮໄລເລີຍໂຕນີ້. ນີ້ ຊິມີຫີນຍອກຫີນຍ້ອຍເຕັມໝົດເລີຍ. ພຸ້ນນະ ໂອ້ໂທ້ ເຫັນບໍ່? ຄ້າຍໆຄືອັນຢູ່ໃນໜັງນະ ແບບຖ້ຳບາດອກບາດານຫຍັງແບບຊີ້ນະ. ນີ້ ເປັນຫີນຍອກຫີນຍ້ອຍລົງ. ໂອເຄ ໂອ ວາມຈິງຕົວນີ້ກໍໃຊ້ເວລາຍ່າງບໍ່ດົນເນາະ ຕົວນີ້ເນາະ ຍ່າງແປັບດຽວ ແປັບດຽວ. ເຮົາກໍບໍ່ໄດ້ຖ່າຍຮູບຖ່າຍຫຍັງເນາະ ມີແຕ່ເກັບວິດີໂອ ເພາະວ່າຄົນທີ່ຖ່າຍຮູບກໍມີລະສ່ວນໜຶ່ງ. ເອົາ ຢ່າຕີກັນ ຕີກັນແລ້ວເນາະ. ອັນນີ້ເປັນໄກນຳທ່ຽວເຮົານີ້ ແຕ່ຖາມຫຍັງນີ້ບໍ່ຮູ້. ໄກນຳຊື່ໆໄດ້ ບໍ່ໄດ້ໃຫ້ຂໍ້ມູນ. ໄກນຳ. ອັນນີ້ກໍເປັນໂຊນຫ້ອງປ່ຽນຊຸດຂອງນາງຟ້າເນາະ. ຊຸດນາງຟ້າຢູ່ໃສ? ຊຸດນາງຟ້າ ຕົວນີ້ ຊຸດຄ້າຍຄືກັບກະໂປງ ເວລາເຮົາຊູມກ້ອງໄປຈະຄ້າຍຄືຕົວນີ້. ອໍ ຕົວນີ້ເນາະ ຊຸດຂອງນາງຟ້າ ຊຸດຂອງນາງຟ້າ ເຂົ້າມາເຈີສີຟ້າເລີຍນີ້. ວ້າວ ສຸດຍອດ. ເຈີກັບສີຟ້າເລີຍ. ຕົວນີ້ນະ ຄ້າຍຄືກັບຫອຍນະ. ຫອຍ ກ່ອນນະ ເບິ່ງໜ້າ ແມ່ນເນາະ ໜ້າຫອຍ. ແມ່ນໆ ຄືຫອຍ. ກອດກັນງາມ. ໂຊນນີ້ກໍເປັນໂຊນທີ່ ຈຸດທີ່ເປັນໄຮໄລທີ່ກວ້າງທີ່ສຸດ ແລ້ວກໍຄວາມງາມ ມີຄ້າຍຄືຮູບທີ່ຢືນກອດກັນ ແບບຄ້າຍຄືກັບມ້າກັບຫຍັງນີ້ນະ ສາມາດນັ່ງໄດ້. ມຸມນີ້ງາມ ຄ້າຍຄືກັບທີ່ ໃຫຍ່ ເອີ ກັນແນວນັ້ນແຫຼະ. ຄືໄດ້ຂອງໃຫຍ່ນະ. ດຽວທາງໜ້າ ເປັນອັນນັ້ນ ໃສ່ອີກ ບໍ່ແມ່ນໂດດໆໄປ ມັນຊິເປັນຕົວນັ້ນໃສ່ຫວາ. ໂອເຄ ຍ່າງໄປເລື້ອຍໆ ຄ້າຍໆຄືອັນເມືອງບາດານທີ່ເຮົາເບິ່ງຢູ່ໃນໜັງເລີຍນະ ເພາະວ່າມັນຊິເປັນຫີນງອກຫີນຍ້ອຍອອກມາ ງາມໆ ນີ້ ແລ້ວກະຫົນທາງກະສະດວກສະບາຍເນາະ ເພິ່ນນັ້ນນະເຮັດອັນນ່າ ທາງຢາງມາ ບ່ອນໃດຂຶ້ນກະເພິ່ນກະເຮັດຂັ້ນໄດຂຶ້ນ ນີ້ ສະດວກສະບາຍ. ໂອ້ ອັນນີ້ມັນຈະເປັນປ່ອງອອກມານີ້ເນາະ ຈະເປັນປ່ອງ ເວລາທີ່ມີແສງແດດມາສ່ອງລົງມາກໍຊິງາມຕົວນີ້. ນີ້ຮູບເຕົ່າທາງອອກເດ້ ອັນນີ້ຈະເປັນຮູບເຕົ່າ ເຕົ່າເນາະ ພະຍາເຕົ່າຢູ່ຂ້າງເລີຍ ນຳເຕົ່າອອກໄປນະ. ໂອເຄ ດຽວເຮົາຍ່າງອອກໄປນີ້ເນາະ ນີ້ເຮົາຕ້ອງມີທ່າສະຄອດໜ້ອຍໜຶ່ງເນາະ ຕ້ອງໄດ້ກົ້ມ ຕ້ອງໄດ້ກົ້ມ ກົ້ມໜ້ອຍໜຶ່ງ. ນີ້ ໄຮໄລມັນຢູ່ບ່ອນນີ້ແຫຼະ ໄຮໄລມັນອັນນີ້ ຍ່າງມາແລ້ວເຮົາຈະມາເຈີບ່ອນນີ້ຂຶ້ນ ຈະເປັນປ່ອງເນາະ ຈະເປັນປ່ອງຢູ່ກາງນີ້ເລີຍ ປ່ອງຢູ່ກາງຖ້ຳນີ້. ໂອເຄ ອັນນີ້ຈະເປັນຈຸດທີ່ສູງ ເຮົາປີນຜາ ປີນພູປີນຜາໄດ້. ມາຊຸດກ່ອນນີ້ບໍ່ມີອັນນີ້ນະ ອັນນ່າ ນ້ຳຖ້ວມ ໄດ້ລຸຍນ້ຳໄປເນາະ. ບັນໄດຂ້າມເນາະ ເພິ່ນມາເຮັດໃສ່ແລ້ວເນາະ. ໂດຍ ແມ່ນລະ ບັນໄດ ເພື່ອຄວາມສະດວກ. ຕະກີ້ນີ້ລຸຍ ແຕ່ວ່າລຸຍນ້ຳກໍຄັກອີກແບບໜຶ່ງເດ້. ແມ່ນ ໆ ລຸຍນ້ຳໄປ ມາຊຸດກ່ອນນີ້ລຸຍນ້ຳໄປເລີຍ ຄັກອີກແບບໜຶ່ງ. ໂອເຄ ຍ່າງໄປເລື້ອຍໆເນາະ ໃກ້ຊິຮອດທາງອອກລະ. ນີ້ ດຽວເຮົາຖ້າທີມງານເຮົາກັນ. ໂອ້ ຍັງຢູ່ຟາກນັ້ນພຸ້ນ ຍັງພາກັນຖ່າຍຮູບຖ່າຍຮອຍຢູ່ເນາະ ທີມງານເຮົາ. ສະບາຍດີ. ເດັກນ້ອຍ ເດັກນ້ອຍຫຼົງກຸ່ມມັນ ໄດ້ເບິດ ໄດ້ທັງທາງຫຼັງ ໄດ້ທັງທາງໜ້າ. ໂອເຄ ໂອເຄ ຈຸດນີ້ເປັນຈຸດປີນຜາເນາະ. ໂດຍ ແມ່ນລະ. ຈຸດປີນຜາ ເພິ່ນຈະມີອັນນັ້ນມາຕ່າງຫາກແມ່ນບໍ່? ແມ່ນໆ ຈະມີອັນ ຊຸດອຸປະກອນຄົບຊຸດເພື່ອໃນການ ອໍ ນີ້ວ່າປີນໄດ້ຫວາ? ແມ່ນໆ ອັນນີ້ຈະເປັນບ່ອນປີນຜານີ້ ອັນນີ້ຈະເປັນບ່ອນປີນຜາ ອັນນີ້ກໍເປັນບ່ອນປີນຜາຄືກັນເນາະ. ເຂົາເຈົ້າຈະມີແພັກເກັດມາຕ່າງຫາກ ຕົວນີ້ ນີ້ ໂອເຄ ໄປກັນຕໍ່ເຮົາ. ເຢ້ ໃກ້ຊິຮອດທາງອອກລະ ດຽວເຮົາຍ່າງເຂົ້າໄປໃນຖ້ຳອີກບາດໜຶ່ງ. ນີ້ ເຈີໄຟແສງສີອີກແລ້ວ. ຕ້ອງມີທ່າສະຄອດລະ ຕົວນີ້ ຕ້ອງໄດ້ກົ້ມໜ້ອຍໜຶ່ງ. ນີ້ ຕ້ອງ ຜູ້ໃດເຈັບຫຼັງເຈັບແອວນີ້ ກົ້ມລົງອີກ ແຮງເຈັບອີກ. ຖ້ຳນີ້ສະບາຍເນາະ ຍ່າງສະບາຍເນາະ ຜູ້ເຖົ້າຜູ້ແກ່ກໍສາມາດເຂົ້າມາຍ່າງໄດ້ຖ້ຳ ເພາະວ່າເພິ່ນເຮັດທາງອັນດີເນາະ ຕົວນີ້ນະ ເຂົ້າມາແບບສະບາຍເລີຍ. ນີ້ທາງອອກເຮົາ ອັນນີ້ເປັນທາງອອກມັນ ງາມ ງາມ ງາມ. ໂອເຄ ເຢ້ ເຈີແສງສະຫວ່າງແລ້ວ. ໂອເຄ ໃຊ້ເວລາຢູ່ ຫຼັງຈາກບ່ອນທີ່ເຮົາເຂົ້າເນາະ ຄັນຖ້າວ່າແບບບໍ່ໄດ້ຖ່າຍຮູບຖ່າຍຫຍັງຫຼາຍເນາະ ກໍຊິໃຊ້ເວລາຢູ່ 6 ນາທີນີ້ ຕາມອັນນັ້ນ ກົດໄວ້ນີ້ເລີຍ. ໂອເຄ ດຽວເຮົາໄປເຈີກັນຢູ່ທາງໜ້າອີກບ່ອນໜຶ່ງ. ໂອເຄ ທີມງານເຮົາລົງມາຄົບລະ ດຽວເຮົາໄປຕໍ່ກິດຈະກຳຕໍ່ໄປເນາະ ແຕ່ຍັງບໍ່ຮູ້ນະວ່າຊິໄປເຮັດຫຍັງ ແລ້ວແຕ່ເຂົາຊິພາໄປ. ພາຍເຮືອຄາຍັກເນາະ ທີມງານເຮົາກະກຽມພ້ອມຮຽບຮ້ອຍລະ. ໂອເຄ ລຸຍກັນເລີຍ. ພາຍເຮືອ ກຳລັງອອກຈາກແຄມນ້ຳ. ເອົາລະ ຕອນນີ້ເຮົາມາຮອດກາງແມ່ນ້ຳແລ້ວ. ນີ້ ນີ້ ໂອ້ ຊິວໆ ລ່ອງເຮືອຜູ້ດຽວ ປ່ອຍໃຫ້ມັນໄຫຼໄປເລີຍ ຕາມອັດທະຍາໄສຂອງມັນ. ໄປຂ້າງໜ້າເນາະ. ຊິວໆ ເຮົາໄປເລື້ອຍໆ. ຊິລອງປ່ອຍໃຫ້ເຮືອມັນໄຫຼລົງໄປເບິ່ງກ່ອນເນາະ. ອັນນີ້ຂົວແດງ ຂົວຂ້າມນ້ຳຊອງ ອັນນີ້ ນີ້ ໄປນຳໄກເດີ ຢ້ານຂຶ້ນຫົວຫີນໄປມື້ນັ້ນ ນີ້ ລອງໄປນຳໄກຫັ້ນແຫຼະ. ໄປເລື້ອຍໆ. ພຸ້ນນະ ສອງຄົນນັ້ນໄປເຈີທາງຫຼັງ. ໄຫຼໄປເລື້ອຍໆ ໄຫຼໄປເລື້ອຍໆ. ອັນນັ້ນປ່ອຍເຂົາເຈົ້າອອກໄປກ່ອນເນາະ ອັນນັ້ນເນາະ ດຽວເຮົາຄ່ອຍນຳໄປ ແປັບດຽວເຮົານຳເນາະ. ມາພາຍເຮືອຄາຍັກຕອນນີ້ກະມ່ວນເນາະ ເພາະວ່ານ້ຳມັນຫຼາຍ ແລ້ວເວລານ້ຳມັນຫຼາຍ ແລ້ວເວລາເຮົານະ ຂີ່ໄປແລ້ວມັນເພື່ອ ເພື່ອ ເພື່ອ ເພື່ອມັນນະເນາະ ລັກສະນະຄືນ້ຳຄື ຄັກໆໆ ມ່ວນໆໆ. ນ້ຳແຮງມ່ວນດີເວີຍ. ໄປເນາະ ເຂົາເຈົ້າແຊງເຮົາພຸ້ນລະ ດຽວເຮົານຳເຂົາເຈົ້າໄປ. ຖ່າຍແມ່ ຖ່າຍແມ່. ໄປ ໄປ ໄປ. ຢູ່ເຈນັ້ນເນາະ ເຂົາເຈົ້າຊ້ອມເຮືອຢູ່ ກຽມອອກພັນສາ. ໂອ້ ມີບຸນຊ່ວງເຮືອວັງວຽງນີ້ເນາະ ຄັກຢູ່ແນວນີ້. ฉันไม่ใช่บ้านหลังใหญ่ ໄປ ຕຳເລີຍ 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 ຕຳແມ່ງເລີຍ. ກຳລັງແຂ່ງເຮືອເນາະຕອນນີ້. ໄປ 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 ໄປ. ຕົກນ້ຳເລີຍນະ. ເບິ່ງຂ້າງໜ້ານະ ບໍ່ໄດ້ປຽກໃດ. ເບິ່ງຂ້າງກົ້ນດູ. ປຽກໝົດນະ. ໂອເຄ ດຽວເຮົາມາປີນຜາ ຜາໜາມໄຊ ເອີຍ ຜາເງິນເນາະ ອັນນີ້ເນາະ ຜາເງິນເນາະ ຜາເງິນ. ໂອເຄ ເຮົາເຄີຍໄປແຕ່ຕົວນັ້ນນະ ແຕ່ວ່າຕົວນີ້ເຮົາບໍ່ເຄີຍຂຶ້ນມາຈັກເທື່ອເນາະ. ອັນນີ້ເປັນຄັ້ງແລກຂອງເຮົາເລີຍ ມາເບິ່ງວ່າເຮົາຊິຍ່າງຂຶ້ນຈັກຊົ່ວໂມງ. ປັດຈຸບັນນີ້ ດຽວເບິ່ງໂມງກັນເດີວ່າຈັກໂມງ ເລີ່ມຂຶ້ນ ເລີ່ມສະຕາດເນາະ. ພໍດີ 2 ໂມງປາຍ 20 ເນາະ. ເບິ່ງວ່າເຮົາຊິຂຶ້ນໄປຮອດພຸ້ນປະມານຈັກຊົ່ວໂມງ. ໂອເຄ ລຸຍກັນເລີຍ. ໂອ້ ຍ່າງບໍ່ທັນຮອດເທົ່າໃດກໍເມື່ອຍແລ້ວເນາະ. ໂອ້ ໜ້າຜາ. ໜ້າຜາສູງເນາະ ອັນນີ້. ໂອ້ ມີຮອຍນ້ຳຮອຍຫຍັງເລີຍ. ຄັນຝົນຕົກນີ້ນ້ຳໜ້າຈະໄຫຼ ນ້ຳໜ້າຈະໄຫຼລົງໄປນີ້ ຄັນຖ້າຝົນຕົກເນາະ. ອັນນີ້ຝົນບໍ່ຕົກ ມັນກໍເລີຍບໍ່ໄຫຼ ເຫັນແຕ່ຮອຍມັນ. ໂອເຄ ມາສູ້ກັນຕໍ່ໄປ. ໂອ້ ທາງທີ່ເຮົາຈະຂຶ້ນ ແມ່ງໂຄດຊັນເລີຍ. ໂອ້ໂຫ ໄປກັນເລື້ອຍໆ. ໂອເຄ ໂອເຄ ເມື່ອຍ. ຄ່ອນຂ້າງທີ່ຈະສະອາດເນາະ ຜາເງິນໂຕໃຫຍ່ນີ້ ໂຕສູງນີ້ເນາະ. ເພາະວ່າເບິ່ງແຕ່ລະ ຈະມີບ່ອນຖິ້ມຂີ້ຫຍອກຂີ້ເຫຍື້ອເນາະ ຜູ້ໃດຂຶ້ນມາກໍຈະຖິ້ມຊະຊາຍ. ແຕ່ວ່າເວລາຍ່າງ ຕອນຍ່າງຂຶ້ນມາກໍບໍ່ເຫັນເນາະ ບໍ່ສັງເກດເຫັນຕຸກນ້ຳ ຕຸກເຈ້ຍ ຖົງຂະໜົມ ບໍ່ເຫັນ ບໍ່ຄືຜາອື່ນ. ຜານີ້ນີ້ຄ່ອນຂ້າງທີ່ຈະສະອາດໜ້ອຍໜຶ່ງ. ໂອເຄ ຖືວ່າຊົມເຊີຍເນາະ ທັງຜູ້ທີ່ຮັກສາຢູ່ນີ້ ແລ້ວກະນັກທ່ອງທ່ຽວເນາະ ທີ່ມາ ແລ້ວກະຮັກສາຄວາມສະອາດຊ່ວຍກັນ. ໂອເຄ ໄປກັນຕໍ່ ຫົນທາງອີກຍາວໄກ. ຫົນທາງເນາະ ທີ່ມານີ້ກະຄ່ອນຂ້າງທີ່ຈະຍ່າງງ່າຍເນາະ ເຮົາມາບໍ່ຖືກກັນນະ ຝົນແດ່. ມື້ວານນີ້ຝົນຕົກເນາະ ແຕ່ວ່າມື້ນີ້ທີ່ມື້ເຮົາມານີ້ຝົນບໍ່ຕົກ ແລ້ວກະເປັນທາງຂຶ້ນມາ ຊັນຂຶ້ນມາໃນໄລຍະໜຶ່ງເນາະ. ຫຼັງຈາກນັ້ນກໍຈະເປັນທາງຍ່າງຕາມສັນພູ ກະງ່າຍ ບໍ່ຍາກເນາະ ຜາເງິນ. ອັນນີ້ຜາເງິນໂຕທີ່ສູງເນາະ ຜາເງິນໂຕທີ່ ມັນຈະມີອີກໂຕໜຶ່ງເນາະ ຢູ່ລຸ່ມຫັ້ນເນາະ ຊຶ່ງເຮົາເຄີຍໄປແຕ່ໂຕນັ້ນ ໂຕນີ້ເຮົາບໍ່ເຄີຍຂຶ້ນມາຈັກເທື່ອ. ອັນນີ້ເປັນຄັ້ງແລກເລີຍທີ່ເຮົາຂຶ້ນມາຜາເງິນໂຕນີ້ເນາະ. ຂຶ້ນມາຮອດນີ້ໄລຍະໜຶ່ງກະຊິມີບ່ອນຈຸດພັກເຊົາເນາະ ນີ້ ຈຸດພັກເຊົາເມື່ອຍ ເບິ່ງວິວ ເບິ່ງວິວທາງຟາກນັ້ນ. ໂອ້ ມີປ່ອງ ໂອ້ ມີຖ້ຳຕິ ທາງຂຶ້ນມາເຢັນເດ້ ບໍ່ ໂອ້ ດຽວໃຫ້ເບິ່ງ ດຽວໃຫ້ເບິ່ງເນາະ ເປັນປ່ອງລົງໄປເລີຍ. ທາງໃນໜ້າຈະລົງໄດ້ເດ້ເນາະ ຫຼືວ່າບໍ່ໄດ້ວະ? ເປັນຖ້ຳເລີຍຢູ່ທາງໃນ ເບິ່ງ ເປັນຖ້ຳປ່ອງເຂົ້າໄປເລີຍ. ໂອ້ ເຢັນຢູ່ນີ້ ລົມພັດອອກມາ ເບິ່ງໃບໄມ້ນີ້ ບຶບໆໆ ໜ້າຈະເຂົ້າໄດ້ເນາະ ແຕ່ວ່າເຂົ້າທາງນີ້ໜ້າຈະບໍ່ໄດ້ ໜ້າຈະເຂົ້າທາງອື່ນ. ໂອເຄ ໄປ ດຽວໄປກັນຕໍ່ ເບິ່ງວິວ. ຂຶ້ນໄປເລື້ອຍໆ ຂຶ້ນໄປເລື້ອຍໆ ຮອດເຄິ່ງໜຶ່ງແລ້ວເນາະ ຍັງເຫຼືອອີກເຄິ່ງໜຶ່ງ ຫົນທາງອີກຍາວໄກ. ໂອ້ ເປັນຮ່ອມຜາເລີຍ. ໂອ້ ຄັນຍາມຝົນນີ້ນ້ຳໄຫຼລົງມານີ້ ນີ້ ຫຍອດປົກໆໆເລີຍນີ້. ໂອເຄ ໄປຕໍ່. ໂອ້ ບ່ອນນີ້ເປັນເຊືອກຈ້ອງຂຶ້ນ. ໂອເຄ ມາເບິ່ງນຳກັນ ຄ່ອຍໆຈ້ອງຂຶ້ນ. ໂອ້ ຈ້ອງຂຶ້ນໄກເຕີບ. ພຸ້ນນະ ອ້າຍໄຊບິນໂດຣນລະ. ເອົາເດ ລາວຂຶ້ນຮອດແລ້ວ ລາວບິນໂດຣນເລີຍ ສຽງໂດຣນວຶ້ງໆລະ. ໂອເຄ ຢູ່ບ່ອນນີ້ເນາະ ຄ່ອນຂ້າງທີ່ຈະຊັນໜ້ອຍໜຶ່ງພຸ້ນນະ. ເອົາລົງໄປເລີຍ ດຽວຈອງເຊືອກຂຶ້ນ. ຂຶ້ນມາກໍລະມັດລະວັງເນາະ ຄ່ອຍໆຂຶ້ນ ບໍ່ຕ້ອງຟ້າວ ບໍ່ຕ້ອງຟັງ ຮອດຄືກັນ. ໂອເຄ ນີ້ ວ້າວ ໄປໄປ. ອັນນີ້ກໍນີ້ໜ້າຈະຂຶ້ນໄປໄດ້ເນາະ ແຕ່ວ່າໄປຕາມທາງເຂົາດີກວ່າ. ອຶບ ຂຶ້ນໆລົງໆ ຂຶ້ນໆລົງໆຢູ່ນີ້ລະ. ໂອ້ເນາະ ຢູ່ຝັ່ງນີ້ ຕ້ອງລະວັງໜ້ອຍໜຶ່ງເນາະ ຄ່ອນຂ້າງທີ່ຈະຊັນ. ຄັນພັ້ງພາດ ຫຼຸດຕີນຫຼຸດມືມານີ້ ໂອ້ ກິ້ງລົງລຸ່ມ. ໂອເຄ. ໄດ້ຍິນສຽງນົກເນາະ ຈັກນົກຫຍັງບຸ. ດີຄືກັນເດ້ເນາະ ມາຂຶ້ນຜາຊີ້ເລີຍໄດ້ຍິນສຽງນົກນີ້ກະສົດຊື່ນໄປອີກຢ່າງໜຶ່ງ ອີກແບບໜຶ່ງ. ແຈກ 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 ແຈກ. ໂອເຄ ປາດ ໄປກັນຕໍ່. ໂອ້ ວິວ ຍັງບໍ່ຮອດຈຸດໝາຍປາຍທາງເດ້ນີ້ ກໍຖືວ່າສຸດຍອດ. ເບິ່ງ ຝົນກຳລັງຊິຕົກ ຝົນກຳລັງຊິຕົກຝັ່ງນັ້ນ ໜ້າຜາ. ໂອ້ຍ ຍັງບໍ່ສູງ ສູງເລີຍ. ວູ້. ໂອ້ ບໍ່ໄຫວ ນັ່ງພັກກ່ອນ. ເມື່ອກີ້ນີ້ເຫັນຝຣັ່ງສອງຄົນລົງໄປ ຖາມເຂົາເຈົ້າວ່າຍັງໄກບໍ່ ເຂົາເຈົ້າວ່າຍັງໄກ ຍັງໄກ. ໂອເຄ ເຮົາຍ່າງຂຶ້ນມາຮອດຈຸດທີໜຶ່ງ ແຕ່ບໍ່ຮູ້ເນາະ ອັນນີ້ວ່າໄປໃສ. ແຕ່ວ່າຈຸດທີໜຶ່ງເຂົາເຈົ້າບອກວ່າ 50 ແມັດໄປທາງນີ້ 50 ແມັດໄປທາງນີ້. ແຕ່ວ່າທາງນີ້ນີ້ໜ້າຈະຂຶ້ນໄປໂຕທີ່ມັນສູງໆຫັ້ນເນາະ. ໂອເຄ ບໍ່ເປັນຫຍັງ ເຮົາໄປຟາກນີ້ກ່ອນ ໄປຟາກນີ້ ຖາມໝູ່ເຮົາ ຖາມເຂົາເຈົ້າ ຄັນໂອເຄ ຕົກລົງປົງໃຈກັນແລ້ວກະຂຶ້ນທາງນີ້ກະຂຶ້ນນຳກັນ ຄັນບໍ່ຂຶ້ນກະໄວ້ແຕ່ໂຕນີ້ແລ້ວກະແລ້ວ. ໂອເຄ ມາລຸຍກັນຕໍ່. ເຂົາເຈົ້າເນາະ ກໍມີຕາໜ່າງກັນໄວ້ຢ້ານຄົນຕົກ. ທາງຂຶ້ນກໍຄ່ອນຂ້າງດີເນາະ ເພິ່ນມາແປງມາຫຍັງໃຫ້ ສະບາຍເນາະ ຂຶ້ນສະບາຍ ບໍ່ຍາກ. ແນມເຫັນ ຊ້າຍ ຊ້າຍ ຊ້າຍ. ແນມເຫັນຈຸດທີໜຶ່ງແລ້ວເນາະ ຢູ່ໃກ້ໆແລ້ວ. ບໍ່ແມ່ນເຫັນເຮືອນເດ້ ເຫັນແສງ ເຫັນແສງທີ່ມັນລອດມາ ຄິດວ່າໜ້າຈະຮອດລະ ອີກປະມານ 50 ແມັດ ຄືທີ່ປ້າຍຂຽນຫັ້ນແຫຼະເນາະ ໜ້າຈະປະມານນັ້ນ. ໂອເຄ ໄປກັນຕໍ່. ແຕ່ວ່າມານີ້ກ່ອນ ຄັນບໍ່ເຫັນລາວແລ້ວຈຶ່ງນຳໄປ. ເອົາ ຄ່ອຍໆ ທາງດີເນາະ ທາງນີ້ບໍ່ຍາກ. ເຂົາເຈົ້າເຮັດເປັນອັນນັ້ນເລີຍ ແບບເຂົາເຈົ້າເອົາດິນບລັອກມາໃສ່ຫັ້ນນະ ແລ້ວກໍເອົາປູນໂບກ ແລ້ວກໍຍ່າງຂຶ້ນເລີຍ ສະບາຍ ເຮັດເປັນຂັ້ນໄດຂຶ້ນໃຫ້ເລີຍ ສະບາຍເນາະ. ແຕ່ວ່າໄລຍະທາງມັນຄ່ອນຂ້າງທີ່ຈະໄກ. ດີຢ່າງໜຶ່ງກໍຄືທາງສະບາຍ. ໂອ້ ເສັ້ນນີ້ຄ່ອນຂ້າງທີ່ຈະຊັນເນາະ. ພຸ້ນນະ ໂຄດຊັນເລີຍ. ຕັ້ງແຕ່ວ່າທາງມັນດີ ແລ້ວກໍມີເຊືອກຈ່ອງຂຶ້ນແບບນີ້ ນີ້ ຄ່ອຍໆໄຕ່ຂຶ້ນເນາະ ບໍ່ຟ້າວບໍ່ຟັງ ຮອດຄືກັນ. ໂອເຄ ໂອ້ ເຫັນແສງແລ້ວ ໂອເຄ ໃກ້ລະ ໃກ້ລະ. ໂອ້ ຈຸດນີ້ແລ້ວ ສູ້ໆ ໃຈດຽວ. ເຢ້ ຮອດແລ້ວ ຮອດແລ້ວ. ເຢ້ ຮອດແລ້ວ. ໂອ້ ຮອດແລ້ວ ຮອດແລ້ວ. ງາມຢູ່ ງາມຢູ່. ໂອ້ ຊື້ນ້ຳກ່ອນ ຫິວນ້ຳແຮງ. ໄວລຸ້ນເຮົາຂຶ້ນມາແຕ່ຈັກໂມງ? ໄວລຸ້ນເຮົານີ້ 2 ໂມງ ສ່ຳກັນ. ປ້າ ວິວເນາະ ໂຕນັ້ນຜາເງິນໜຶ່ງ ໂຕນັ້ນຜາເງິນໜຶ່ງ ໂຕນັ້ນຈະຕ່ຳກວ່າເນາະ ໂຕນີ້ຈະສູງກວ່າ. ໜຶ່ງ ສອງ ສາມ ໂອ້ຍ ໂອ້ຍ ເຕະເພິ່ນຊະເນາະ. ໜຶ່ງ ສອງ ພຸ້ນນະ ວິວ. ໂອ້ ໂຕທີ່ສູງສຸດເນາະ. ດຽວລົມກັບທີມງານກ່ອນວ່າຊິຂຶ້ນໄປບໍ່ ເພາະວ່າສູງອີ່ຫຼີ ຈອມເລີຍ ຢູ່ຈອມໆເລີຍ. ໂອເຄ ໂອ້ ດຽວໄປຊື້ນ້ຳກ່ອນ ພັກຜ່ອນຈັກໜ້ອຍໜຶ່ງ. ໂອ້ ຂຶ້ນມາຄົບໜ້າຄົບຕາໝົດສູ່ຜູ້ສູ່ຄົນແລ້ວເນາະ. ດຽວຊິພາຍ່າງເລາະເບິ່ງບັດນີ້ ຫຼັງຈາກທີ່ເບິ່ງມຸມສູງມາແລ້ວ ມີຂົວຍ່າງໄປຖ່າຍຮູບ. ຂຶ້ນໄປຫຍັງບັກນັ້ນ ຫາເລື່ອງຕົກຫວາ? ເປັນທີ່ບ້ານຂຶ້ນໄປເຖິງ. ຂຶ້ນໄປຫຍັງ ສ່ຳບໍ່ຫຍັງຕົກ ເສຍດາຍເນາະ ໂຕເທິງຫັ້ນເນາະ ຄັນໄດ້ຂຶ້ນໄປເນາະ. ໂອເຄ ໂອເຄ ສ່ຳນີ້ແຫຼະ.